ອັນນີ້ຊື່ຫຍັງ? ເອຍ. ຮະ? ເອຍ. ເອຍ. ໂອ້ ສາວເອຍ. ເວລາຍິ້ມງາມເນາະ. ບັນຍາກາດພີ່ນ້ອງ ຕອນນີ້ບ່າວຕຸກຢູ່ທາງເຂົ້າໝູ່ບ້ານພີ່ນ້ອງ. ນີ້ໄປໃສ? ໄປຫຼິ້ນຢູ່ເຊໂປນ. ໂອ້ ໄປເຊໂປນພຸ້ນ. ໄປຈັກຄົນ? ສາມຄົນແຫຼະ ໄປກັບໝູ່. ໄປກັບໝູ່ນະ. ງາມໄດ໋ແມ່ເນາະ. ເບິ່ງຊ້າງໃຫ້ເບິ່ງຫາງ ເບິ່ງນາງໃຫ້ເບິ່ງແມ່ ເພິ່ນວ່າ. ຂີ້ອາຍ ເປັນຫຍັງມາເທື່ອນີ້ຄືຂີ້ອາຍ ຄືອາຍອ້າຍຊັ້ນນະ? ຮະ? ເປັນຫຍັງ? ເອົ້າ. ໂອ້ ມາແຕ່ໃສຜູ້ສາວ? ມາແຕ່ຫາກິນ. ຫາກິນ. ໂອ້ ຜູ້ມາຫຼາຍຄົນໄດ້ນີ້ ໄດ້ພຸ້ນ. ໄດ້ບໍ່ ໄປຫາເພິ່ນ? ຊິເມືອແຄມ. ຊິເມືອແຄມ. ໂອ້ ພາກັນກຣີດຢາງຢູ່ນີ້ບໍ່? ໂອ້ ຢູ່ບ້ານໃດນີ້ຮະ? ຫ້ວຍປູນ. ຫ້ວຍປູນ. ທາງໃດຫ້ວຍປູນ? ພຸ້ນບໍ່? ເທິງພຸ້ນບໍ່? ບ້ານສາວໂສດພຸ້ນບໍ່? ສາວໂສດກໍຢູ່ນີ້ບໍ່? ໂອ້ ມາຢູ່ດົນແລ້ວບໍ່ນີ້? ດົນແລ້ວ. ດົນແລ້ວ. ໄດ້ເດືອນເທົ່າໃດ? ຈັກ. ໄດ້ເດືອນເທົ່າໃດ ກຣີດຢາງນີ້? ໄດ້ຫຼາຍ ອາບນ້ຳຢູ່ໂອ້ ແມ່ນ້ຳກະດໍ. ຜູ້ສາວງາມເນາະນີ້ເນາະ. ເຈົ້າບໍ່ຜູ້ອາບນ້ຳນະ? ແມ່ນ. ສາວຫຍັງນີ້? ໄປອາບນີ້ປະ. ອັນນີ້ຊື່ຫຍັງ? ເອຍ. ຮະ? ເອຍ. ເອຍ. ໂອ້ ສາວເອຍ. ເວລາຍິ້ມງາມເນາະ. ເປັນຕາແພງ. ໄດ້ແລ້ວ. ກຣີດຢາງບໍ່? ກຣີດຢາງ. ເວລາເຈົ້າຍິ້ມງາມເນາະ. ສາວບ້ານຫ້ວຍປູນບໍ່? ສາວຫ້ວຍປູນ. ເອົາລົດເຂົ້າເດີ ເອົາເຂົ້າເດີ. ເອົາບັດໄປຫາຢູ່ຫາກິນ ຫາກິນເອງເລີຍບໍ່? ແມ່ນ. ຢູ່ໃນນັ້ນເດ້. ໂອ້ ຫຍັບເຂົ້າແດ່ ລົດມາ ລົດມາ. ຂີ້ຝຸ່ນ ຂີ້ຝຸ່ນກໍຫຼາຍພີ່ນ້ອງເອີຍ. ມາແຕ່ຫາຢູ່ຫາກິນ ຫາໜໍ່ໄມ້ນີ້ແຫຼະ. ຊິເລີເບິ່ງນີ້ດູ ໜໍ່ໄມ້ເຈົ້າໄດ້ຫຼາຍເດ້. ຄືມີແຕ່ຕຸກນ້ຳອັນນີ້. ໃສ? ໝາກມ່ວງ. ໝາກມ່ວງ. ໂອ້ ເອົາໝາກມ່ວງມາກິນບໍ່ນີ້? ໃສ່ໜໍ່ໄມ້ລະ ໄປຮຽນບໍ່? ບໍ່ມີໜໍ່ໄມ້. ອໍ ຢູ່ໃນບໍ່ມີໝາກມ່ວງເນາະ. ບໍ່ມີ. ໂອ້ ມາເອົາແຖວພີ້. ເຈົ້າບໍ່ຄິດຮອດບ້ານບໍ່ ຈະມາ? ຄິດຮອດແຫຼະ ແຕ່ວ່າບໍ່ຫາເງິນ. ຈຳເປັນເນາະ. ມື້ລະກັບມາ. ເມືອບໍ່? ເມືອຢາມ ເອົາຈູໄປໃສ? ໂອ້ ມີຕູ້ນ້ອຍເນາະ. ຟັງເພງບໍ່? ແປໝາກມ່ວງກໍໂຢ້ໆນີ້ເນາະ. ໄປແລ້ວ ເມືອແລ້ວ. ກັບກ່ອນ. ຂອບໃຈເດີ. ມື້ໜ້າເຈີກັນໃໝ່. ໂດຍ. ອ້າວ ມ່ວນພີ່ນ້ອງເອີຍ. ສາຍຫ້ວຍນ້ຳໂທນ ບັນຍາກາດຍາມແລງພີ່ນ້ອງ. ເອົ້າ ກາບທັກທາຍສະບາຍດີ ບັນຍາກາດຍາມຄ່ອຍຄ່ຳລົງແລງພີ່ນ້ອງ. ຕອນນີ້ບ່າວຕຸກ ແລະ ທີມງານເດີນທາງມາຮອດບ້ານນ້ຳໂທນ ເມືອງເຊໂປນ ແຂວງສະຫວັນນະເຂດ ທ່ານຜູ້ຊົມ. ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຕິດກັບສາຍນ້ຳໂທນ. ເພິ່ນເອົາສາຍຫ້ວຍແຫ່ງນີ້ເນາະ ໂດຍທີ່ເອົາສາຍຫ້ວຍມາເປັນຊື່ຂອງບ້ານນ້ຳໂທນ. ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານຂອງຊົນເຜົ່າບຣູເນາະພີ່ນ້ອງເນາະ. ເອົາ ມື້ນີ້ບັນຍາກາດຍາມແລງ ທີມງານທາງເຮົາຈະພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານ ເບິ່ງວິຖີຊີວິດຍາມແລງໆ ໂດຍສະເພາະແມ່ນຍາມໜ້າແລ້ງ ຫຼືວ່າໜ້າໜາວນີ້ທ່ານຜູ້ຊົມເນາະ. ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມບັນຍາກາດພີ່ນ້ອງ. ຕອນນີ້ບ່າວຕຸກຢູ່ທາງເຂົ້າໝູ່ບ້ານພີ່ນ້ອງ. ນີ້ຈະມີສາຍຫ້ວຍຢູ່ສອງແງ່ເນາະ ຢູ່ທາງຟາກນີ້ ແລ້ວກໍຟາກນີ້. ໄຫຼຜ່ານໝູ່ບ້ານ ແລະ ຂ້າມໄປນີ້ກໍຈະມີເຮືອນຄົນຄືກັນ ປະມານສີ່ຫ້າຫຼັງຄາພີ່ນ້ອງ. ຊາວບ້ານຢູ່ໃນເຂດນີ້ເຂົາເຈົ້າຈະອາໄສແມ່ນ້ຳທຳມະຊາດແຫຼ່ງນີ້ເນາະ ເປັນບ່ອນທີ່ອາບນ້ຳບໍ່ເນາະ ຫຼືວ່າຕັກນ້ຳມາຊົມໃຊ້ແມ່ນຫຍັງຕ່າງໆ. ເນາະ. ບັນຍາກາດຍາມນີ້ກໍຈະແຕກຕ່າງ ຈະບໍ່ຄ່ອຍມີກິດຈະກຳພໍປານໃດ ເພາະວ່າໜ້ານີ້ເປັນໜ້າທີ່ເຂົາເຈົ້ານີ້ຖາງໄຮ່ຖາງສວນເນາະ ກໍເລີຍວ່າບໍ່ຄ່ອຍມີກິດຈະກຳພີ່ນ້ອງເນາະ. ກໍຈະເປັນເຮືອນຢູ່ທັງສອງຟາກທາງ ແລ້ວກໍມີທາງຜ່າໃຈກາງຂອງໝູ່ບ້ານພີ່ນ້ອງເນາະ. ບັນຍາກາດຄ້ອຍຄ່ຳລົງແລງນີ້ ພາທ່ຽວຊົມເບິ່ງວິຖີຊີວິດ. ໂອ້ ມີສຽງໂທລະພາບຊ່ອງໄທເດ້ເນາະ. ໂອ້ ມີຜູ້ສາວອີກເນາະພີ່ນ້ອງເນາະ. ອ້າວ ປົບໄປໃສແລ້ວນີ້? ປົບກ້ອງບໍ່? ຢ້ານກ້ອງ. ໂອ້ ສະບາຍດີຜູ້ສາວ. ຄືປົບມາແລ້ວນະ? ເອົ້າ ເຂົ້າຫ້ອງນ້ຳມື້ນັ້ນເລີຍບໍ່? ໂອ້ ຜູ້ສາວເຂົ້າຫ້ອງນ້ຳເລີຍ. ເຂົາຢ້ານ ເຂົາຢ້ານ. ເຈົ້າເດບໍ່ໄດ້ຢ້ານຕິ? ຢ້ານ. ຢ້ານຫຍັງ? ຢ້ານຫຍັງ? ຢ້ານກ້ອງນີ້. ໂອ້ ຄືຊິຢ້ານແທ້ນີ້. ໂອ້ ປົກກະຕິກາຍໄປກາຍມາບໍ່ຄ່ອຍເຫັນຜູ້ສາວເນາະ ມາມື້ນີ້ລະເຫັນ. ມາແຕ່ທາງໃດເຈົ້າ? ໄປທຳງານບໍ່? ບໍ່. ຢືນຊື່ໆກໍໄດ້ນະ ຂ້ອຍບໍ່ຮູ້ຈັກຊິໄປນຳເຈົ້າແລ້ວນີ້. ຍັງເປັນຜູ້ສາວຢູ່ບໍ່ນີ້? ເປັນຜູ້ສາວ ລະ. ຍັງເປັນຜູ້ສາວຢູ່ເນາະ. ມາແຕ່ລະເທື່ອຄືບໍ່ເຫັນເຈົ້າຊັ້ນນະ? ບໍ່ເຫັນແລ້ວ ຂ້ອຍໄປແລ້ວ. ໄປໃສ? ໄປຫຼິ້ນຢູ່ເຊໂປນ. ໂອ້ ໄປເຊໂປນພຸ້ນ. ໄປຈັກຄົນ? ສາມຄົນແຫຼະ ໄປກັບໝູ່. ໄປກັບໝູ່ນຳເນາະ. ອັນນັ້ນກໍແມ່ນບໍ່? ຜູ້ຢູ່ຫ້ອງນ້ຳກໍແມ່ນບໍ່? ແມ່ນ. ຊື່ແນວໃດຜູ້ສາວນີ້? ສາວຫຍັງ? ສາວຫຍັງ? ຊື່ ຮະ? ອາເມາະຫຍັງ? ອ້າວ ໄປແລ້ວ ປົບແລ້ວ. ໂອ້ຍ ອາຍພີ່ນ້ອງເອີຍເນາະ ຜູ້ສາວຂີ້ອາຍ. ຜູ້ໜຶ່ງຢູ່ຫ້ອງນ້ຳພຸ້ນເດ້ພີ່ນ້ອງ ຄວາມອາຍ ອາຍແທ້ອາຍວ່າໄປລີ້ຢູ່ຫ້ອງນ້ຳພຸ້ນ. ເອົ້າ ບໍ່ເປັນຫຍັງພີ່ນ້ອງເອີຍ ເລາະທ່ຽວຊົມບັນຍາກາດຂອງໝູ່ບ້ານ. ຜູ້ສາວບ້ານນີ້ຂີ້ອາຍເນາະ. ນີ້ແຫຼະບັນຍາກາດຄ້ອຍຄ່ຳລົງແລງ ພາເບິ່ງບ້ານເຮືອນຂອງເພິ່ນພີ່ນ້ອງ. ໂອ້ ນີ້ແບບເຮືອນແບບບູຮານ ບູຮານດັ້ງເດີມ ດັ້ງເດີມເນາະ. ແຕ່ວ່າບ້ານເຂົາເຈົ້າມີໄຟຟ້າເດ້ ມີໄຟຟ້າ ແລ້ວກໍມີນີ້ ຈານສົ້ມ IPM ພີ່ນ້ອງ ມີລຽບຮ້ອຍເນາະ ຈານສົ້ມ IPM ກໍຖືວ່າສະດວກສະບາຍເນາະ. ນີ້ມີເຮືອນຢູ່ທັງສອງຟາກ ຟາກນີ້ກໍໄດ້ ກໍແມ່ນ ນີ້ ແລ້ວກໍທາງນີ້ກໍແມ່ນເນາະ ມີຮ້ານຂາຍເຄື່ອງຂາຍຫຍັງອີກ. ແຕ່ວ່າບ້ານນີ້ບໍ່ມີສັນຍານເດ້ພີ່ນ້ອງ ມີໄຟຟ້າແຕ່ບໍ່ມີສັນຍານເນາະ ສັນຍານໂທລະສັບຍັງເຂົ້າບໍ່ເຖິງເທື່ອ. ມາຍາມນີ້ເປັນຍາມຮ້ອນ ໜ້າຮ້ອນນີ້ກໍຈະບໍ່ຄ່ອຍໄດ້ເຫັນຊາວບ້ານໄປເຮັດວຽກເຮັດງານພໍປານໃດ ເນື່ອງຈາກວ່າ ຄືວ່າຫັ້ນແຫຼະ ຍາມໜ້າຮ້ອນນີ້ກໍຖືວ່າເຮັດວຽກເຮັດງານນີ້ກໍຖືວ່າຍາກເນາະ ເພື່ອຈະໄດ້ໄປ ເພື່ອຈະໄດ້ມາ. ເຂດນີ້ຈະບໍ່ມີຕຳເຂົ້າພີ່ນ້ອງ ຈະເປັນມີໂຮງສີໝົດແລ້ວພຸ້ນ. ແຕ່ລະຫຼັງຄາເຮືອນເຂົາເຈົ້າຈະໃຊ້ໂຮງສີ ຄືຊິແມ່ນມີນາແດ່ເນາະ ແລ້ວກໍມີໄຮ່ແດ່ ອີງຕາມສະພາບ. ລົດຕາເຮົາມາຈອດນີ້ເນາະ ນີ້ ເຮືອນນີ້ກໍມີອັນນັ້ນຄືກັນ ແລ້ວມີຫ້ອງນ້ຳພີ່ນ້ອງເນາະ. ໂອ້ ໄວລຸ້ນເຕັມເລີຍ ພາກັນນັ່ງຫຼິ້ນຊຸມແຊວ ຊຸມແຊວກັນຢູ່ພີ່ນ້ອງ. ບັນຍາກາດຍາມແລງໆເນາະ ມີຮ້ານຂາຍເຄື່ອງ ຂາຍເຄື່ອງແບບບູຮານນີ້ ຢູ່ນີ້ເນາະ. ອັນນີ້ເປັນຮ້ານຂາຍເຄື່ອງ. ເອົ້າ ອັນນີ້ຫຼາຍຄົນຄືອາດຊິຈຳໄດ້ເນາະ ອັນນີ້ເປັນເຮືອນຂອງນ້ອງສີຟ້າ ພີ່ນ້ອງເຄີຍມາຖ່າຍເພິ່ນ. ແຕ່ກ່ອນຈະມີໂຕະລຽງກັນຢູ່ນີ້ເນາະ ດຽວນີ້ບໍ່ເຫັນລະ ເພິ່ນຍ້າຍຈັດສັນໃໝ່ແລ້ວບໍ່ຈັກ. ໂອ້ ອັນນີ້ຄືຊິແມ່ນພໍ່ແມ່ນ້ອງສີຟ້າບໍ່ຈັກນີ້. ສະບາຍດີ. ແມ່ນແຫຼະ. ໂອ້ ອັນນີ້ພໍ່ບໍ່? ພໍ່ນ້ອງສີຟ້າບໍ່? ແມ່ນ. ໂອ້ ອັນນີ້ແມ່ບໍ່? ແມ່ນ. ໂອ້ ຍັງໜຸ່ມຢູ່ເນາະ. ມື້ນີ້ໂຊກດີພີ່ນ້ອງເນາະ ໂຊກດີທີ່ວ່າພໍ່ແມ່ເພິ່ນຢູ່ເຮືອນ ມື້ນີ້ບໍ່ໄດ້ໄປໃສ. ພັກຜ່ອນ. ພັກຜ່ອນບໍ່? ແມ່ນ. ໂອ້ ປົກກະຕິນີ້ໄປໃສ? ໄປຖາງໄຮ່ບໍ່? ຖາງໄຮ່ຫັ້ນແຫຼະ. ເບິ່ງໄຮ່ເບິ່ງສວນຫັ້ນແຫຼະ. ແລ້ວລະບໍ່ຖາງໄຮ່ນີ້? ແລ້ວແລ້ວ. ແລ້ວລະ? ແມ່ນ. ໂອ້ ຍັງຖ້າແຕ່ຈູດບໍ່? ແມ່ນ. ຖ້າຈູດແລ້ວດຽວນີ້. ໂອ້ ສະແດງວ່າຈູດ ຍັງບໍ່ທັນຈູດເນາະ? ຍັງ. ນີ້ພີ່ນ້ອງ ພໍ່ແມ່ເພິ່ນກໍຖືວ່າອາຊີບກໍແມ່ນເຮັດໄຮ່ເນາະ. ແມ່ນ. ມີນານຳບໍ່? ມີນານຳແດ່. ໂອ້ ນາກໍມີເນາະ. ມີ. ໂອ້ ນາກໍມີ ໄຮ່ກໍມີພີ່ນ້ອງເນາະ. ໂອ້ ເອົາ ນ້ຳນີ້ ນ້ຳຂອງອັນສ່ວນຕົວບໍ່? ສ່ວນບຸກຄົນບໍ່? ບໍ່ ອັນແບບເຂົາອັນ ໂຄງການບໍ່? ໂຄງການນີ້ແຫຼະ. ໂອ້ ໃສ່ທໍ່ໃສ່ຫຍັງຄັກແນ່ເນາະ. ແມ່ນ. ກໍສະດວກສະບາຍເນາະ. ແມ່ນ. ໂອ້ ມີໄຟຟ້າເຂົ້າລຽບຮ້ອຍເນາະ. ນີ້ພີ່ນ້ອງ ອັນນີ້ຄືໄຟຟ້າ ໄປຮອດ ເສັ້ນທາງຕົວນີ້ໄປຮອດໃສແດ່ນີ້? ຮອດອັນພຸ້ນ ອັນຈຸດຕູບພຸ້ນແຫຼະ. ຈຸດສຸມຈຽງຕູບ. ແມ່ນ. ຖືວ່າສຸດແລ້ວເນາະ. ສຸດແລ້ວ. ໂອ້ ຖືວ່າເສັ້ນທາງຕົວນີ້ອອກຈຸດສຸມຈຽງຕູບ ແມ່ນ ໄປຮອດຊາຍແດນກະປາຍມະນາຍພຸ້ນແຫຼະເນາະ. ແມ່ນແຫຼະ. ໂອ້ ອອກຊາຍແດນຫວຽດນາມເລີຍພີ່ນ້ອງເນາະ. ຕິດກັບຫຍັງ? ຈັງຫວັດຫຍັງແຖວນີ້? ແຂວງຫຍັງ? ເຂົາກໍຍອມວ່າ ບໍ່ຮູ້ຄືກັນເນາະ. ເຮົາບໍ່ໄດ້ ແຂວງຫຍັງ? ເງະອານບໍ່? ກວາງຈີບໍ່ ຫຼືວ່າອີ່ຫຍັງ ປະມານນີ້ຫັ້ນນະເນາະ. ແຕ່ເຈົ້າບໍ່ຮູ້ເນາະ. ບໍ່ຮູ້ແລ້ວເນາະ. ຕ້ອງໄດ້ໄປຖາມຄົນ ຖາມແບບວ່າ ຖາມພໍ່ບ້ານເຂົາໃຫ້ຮູ້ຈັກ. ອາດຊິຮູ້ເນາະ. ແມ່ນ. ອາຊີບຫຼັກໆຢູ່ບ້ານນີ້ເຂົາເຈົ້າເຮັດອີ່ຫຍັງ? ບໍ່ໄດ້ເຮັດຫຍັງ ມີແຕ່ເຮັດໄຮ່ເຮັດສວນຫັ້ນແຫຼະ. ໂອ້ ເຮັດໄຮ່ເຮັດສວນ. ໂດຍ. ຫຼັກໆແລ້ວແມ່ນເຮັດໄຮ່ເນາະ. ໂດຍ. ປູກເຂົ້າ ເຮັດມັນນຳບໍ່ທາງນີ້? ແມ່ນ ເຮັດມັນແດ່. ໂອ້ ມັນກໍເຮັດເນາະ. ແມ່ນ. ໂອ້ ກໍຖືວ່າຊິມີ ເຂົາເອີ້ນວ່າມີລາຍຮັບເນາະ. ແມ່ນ. ພໍໄດ້ຊື້ໝາກເຜັດ ເກືອ ແປ້ງນົວ ອີ່ຫຍັງປະມານນີ້ພີ່ນ້ອງເນາະ. ແມ່ນໆ ຖືກແລ້ວ. ລູກສາວຢູ່ເຮືອນບໍ່ລູກສາວ? ລູກສາວແລ້ວຢູ່ເຮືອນ. ຢູ່ໃນເຮືອນນະບໍ່? ແມ່ນ. ໂອ້ ເພິ່ນເຮັດອີ່ສັງ ເບິ່ງໜັງບໍ່? ມາເບິ່ງໜັງຫັ້ນແຫຼະ ຢູ່ໃນຫັ້ນນະ. ໂອ້ ຂໍອະນຸຍາດເດີ. ໂດຍ. ຂໍອະນຸຍາດເຂົ້າໄປຫາລູກສາວກ່ອນ ໄປຖາມເພິ່ນກ່ອນ. ໂອ້ ອັນນີ້ຮ້ານນ້ອງສີຟ້າພີ່ນ້ອງ. ສຽງລົງແດ່ ສຽງລົງໃຫ້ອ້າຍແດ່ອີ່ນາງ ຜ່ອນສຽງລົງໜ້ອຍໜຶ່ງ. ນີ້ພີ່ນ້ອງ ອັນນີ້ຄືຮ້ານນ້ອງສາວເພິ່ນ ມາແຕ່ລະເທື່ອກໍມາແວະພັກຢູ່ນີ້ເນາະ ສອງສາມເທື່ອ. ເອົາສຽງລົງອີກໜ້ອຍໜຶ່ງ. ໂອ້ຍ ອອກມານອກພີ້ດູ ນ້ອງສີຟ້າ. ນີ້ເຫັນແລ້ວພີ່ນ້ອງ. ອອກມານັ່ງນອກພີ້ລະ. ບໍ່ໄດ້ເຫັນດົນແລ້ວເດ້ນີ້ເດ້. ສະບາຍດີ. ເຮັດອີ່ຫຍັງ ມັນບໍ່ຮ້ອນບໍ່ ມານັ່ງຢູ່ໃນນີ້? ແມ່ນບໍ່ ພໍ່ແມ່ເຈົ້າບໍ່ຢູ່ນອກນະ? ແມ່ນບໍ່? ເປັນຫຍັງຄືອາຍມາບາດນີ້? ຊຸດກ່ອນບໍ່ເຫັນອາຍ. ຄືແທ້ ໄປ ອອກໄປຫຼິ້ນ ນັ່ງຫຼິ້ນນອກໄປ. ເອົ້າ ນີ້ FC ຖາມຫາຫຼາຍແທ້ນີ້ ນ້ອງສີຟ້ານີ້ພີ່ນ້ອງເນາະ. ສາວງາມບ້ານປ່າແຫ່ງບ້ານນ້ຳໂທນເນາະ ຂາຍເຄື່ອງຢູ່ນີ້. ມື້ນີ້ບໍ່ໄດ້ໄປວຽກບໍ່? ບໍ່ໄດ້ໄປ. ໂອ້ ເນາະ ຜູ້ຈົບຜູ້ງາມເດີພີ່ນ້ອງເອີຍ. ບໍ່ໄດ້ໄປວຽກ. ປົກກະຕິກໍໄປບໍ່? ບໍ່ເຄີຍໄປ. ບໍ່ເຄີຍໄປ. ພໍ່ແມ່ແພງເນາະ. ຢູ່ເຮືອນເນາະ. ອ້າວ ບັງອີກແລ້ວ. ໄປ ອອກມານັ່ງນອກພີ້ມາ ມານັ່ງຫຼິ້ນນອກພີ້. ໂອ້ ດັດຟັນນີ້ເນາະ ບັດນີ້ເນາະ. ມາບັດນີ້ດັດຟັນນີ້ພີ່ນ້ອງເອີຍ. ນີ້ພີ່ນ້ອງ ຈື່ອ້າຍໄດ້ຢູ່ບໍ່? ຈື່. ຈື່ບໍ່? ເອົາ ອ້າຍຊື່ຫຍັງ? ບໍ່ຮູ້ຊື່. ບໍ່ຮູ້. ໂອ້ ບໍ່ຮູ້ຊື່ອີກ. ມື້ນີ້ພາໝູ່ມານຳເດ້ນີ້ ເຫັນບໍ່ນີ້? ນີ້ເຫັນບໍ່? ເຫັນບໍ່? ແມ່ນພີ່ນ້ອງ ອັນນີ້ນ້ອງສີຟ້າເນາະ. ອັນນັ້ນພໍ່ແມ່ເຈົ້າບໍ່ຢູ່ນອກນະ? ຮະ? ພໍ່ແມ່ບໍ່ຢູ່ນອກແມ່ນບໍ່? ໜຶ້ງເຂົ້າສຸກແລ້ວບໍ່? ຍັງ. ໄປແລ້ວ ໄປເບິ່ງຮວດເຂົ້ານະ. ຮະ? ໂອ້ຍ ນ້ອງສີຟ້ານີ້ເນາະ. ໄປໆ ອອກໄປນັ່ງຫຼິ້ນນອກ. ໄປບໍ່? ບໍ່ຢາກໄປ. ເອົາ ອາຍບໍ່? ເອົາ ຂີ້ອາຍເນາະພີ່ນ້ອງເນາະ. ເອົາມືບັງໄວ້ຢູ່. ເບິ່ງຊ່ອງໄທກໍໄດ້ເນາະ. ນ້ອງສີຟ້າ. ບ້ານໃດກໍອັນນີ້ລະ? ບ້ານນ້ຳໂທນ. ນ້ຳໂທນ. ບ້ານນ້ຳໂທນ. ສາວບ້ານນ້ຳໂທນ. ສາວບ້ານນ້ຳໂທນ. ນອນຢູ່ນີ້ບໍ່ ຫຼືວ່ານອນຢູ່ເທິງ? ນອນຢູ່ເຮືອນ. ຢູ່ເທິງເຮືອນເນາະ. ເອົາ ຮ້ານນີ້ໃຜນອນຊັ້ນນະ? ແມ່ຂ້ອຍນອນ. ໃຫ້ແມ່ນອນ. ໂອ້ ເຝົ້າຮ້ານ. ໂອ້ ຮັບສັນຍານໄທໄດ້ໝົດເນາະ. ນີ້ຊ່ອງໄທກໍໄດ້ພີ່ນ້ອງເອີຍ. ນີ້ ເບິ່ງໜັງເນາະ. ນີ້ ໂທລະສັບກໍມີສັນຍານ. ຊ່ອງໄທ ຮຽບຮ້ອຍ ຂາຍເຄື່ອງຢູ່ນີ້. ໂອ້ ນີ້ມາເບິ່ງໜັງຄືກັນບໍ່? ອ້າວ ປົບໝົດແລ້ວບັດນີ້. ໄປບ້ານອື່ນບໍ່? ນີ້ພີ່ນ້ອງ ເພິ່ນກໍມານັ່ງ ຄືຕອນສະໄໝຍັງນ້ອຍໆເນາະ ບ່າວຕຸກຍັງນ້ອຍກໍຈັ່ງຊີ້ລະ ພາກັນມາເບິ່ງເນາະ. ເຮືອນເຮົາບໍ່ມີໂທລະທັດ ເຮົາກໍມາເບິ່ງເຮືອນໝູ່ຄືຈັ່ງຊີ້ລະ. ນີ້ ນ້ອງນັ່ງເບິ່ງຄັກອີ່ຫຼີເດ້ຜູ້ນີ້ກໍໄດ້. ເຂົ້າໃຈບໍ່? ເຂົ້າໃຈບໍ່ ເຂົາເວົ້າຫຍັງນະ? ຮະ? ດັງບໍ່? ດັງ. ດັງປາຍນັ້ນ ດັງເນາະ. ພີ່ນ້ອງ ເພິ່ນວ່າເຂົ້າໃຈເນາະ. ນີ້ ນ້ອງນ້ອຍຢູ່ໃນຊົນນະບົດ ພີ່ນ້ອງ ເປັນຮ້ານຄ້ານ້ອຍໆ ຊຸມຊົນ. ອັນນີ້ເຂົາເອີ້ນວ່າປ້ຳນ້ຳມັນເດ້ນີ້ ປ້ຳນ້ຳມັນບູຮານອັນນີ້ເນາະ ປ້ຳໂຍກນ້ຳມັນບູຮານດັ້ງເດີມ ພີ່ນ້ອງ. ເຂົາເຈົ້າກໍຈະກົດຂຶ້ນນີ້ ຈືດໆໆ ຂຶ້ນມາຢູ່ນີ້ ເວລາໃຜມາຊື້ນ້ຳມັນ. ຍັງມີຢູ່ບໍ່ນ້ຳມັນນີ້? ມີເນາະ. ໂອ້ ລິດເທົ່າໃດແລ້ວດຽວນີ້ຂາຍນີ້? ລິດ 50 ບໍ່? ໂອ້ ແອັດຊັງເນາະ ແອັດຊັງລິດ 50 ພັນ ພີ່ນ້ອງເນາະ ນ້ຳມັນລົດຈັກ ລິດ 50 ແລ້ວ. ເນື່ອງຈາກວ່າເພື່ອເພິ່ນຊິຂົນມາແຕ່ເຊໂປນນີ້ກໍເສັ້ນທາງຖືວ່າຍາວໄກເລີຍເດ້ເນາະ. ດີແລ້ວທີ່ຍັງມີນ້ຳມັນເຕີມເນາະ. ໄປແຕ່ລະບ້ານນີ້ຕ້ອງມີປ້ຳເນາະ. ຕ້ອງມີບ່ອນຂາຍຄືຈັ່ງຊີ້ເນາະ. ນີ້ພີ່ນ້ອງ ຕ້ອງມີຄືຈັ່ງຊີ້ເນາະ. ປ້ຳທີ່ບ່າວຕຸກເວົ້າກໍຄືປ້ຳນ້ອຍໆຄືຈັ່ງຊີ້ແຫຼະ ເຂົາຂາຍໃສ່ນ້ຳມັນກວດ ນ້ຳມັນຈັ່ງຊີ້ແຫຼະເນາະ. ແຕ່ລະເຂດແຕ່ລະບ້ານກໍຈະມີ. ບ້ານນີ້ມີຫຼາຍຫຼັງຄາບໍ່? ບ້ານນີ້ຈັກຫຼັງຄາ? 60 ປາຍເນາະ. ໂອ້ ເປັນຊົນເຜົ່າ ເປັນຊົນເຜົ່າບຣູເນາະ. ເອົາ ເຜົ່າບຣູພີ່ນ້ອງເນາະ ເຜົ່າບຣູສ່ວນຫຼາຍນີ້ແມ່ນເຮັດໄຮ່ເຮັດສວນພີ່ນ້ອງເອີຍ ລ້ຽງສັດສາວາສິ່ງ ເຮັດໄຮ່ເຮັດສວນແດ່. ໂອ້ຍ ລູກສາວກໍຂີ້ອາຍແທ້ ມາຊຸດກ່ອນບໍ່ອາຍ ມາຊຸດກ່ອນນັ້ນລົມນຳດີໆ ນັ່ງລົມຢູ່ນອກນີ້. ແມ່ນ. ມາຊຸດນີ້ຢາກອາຍເນາະ ອາຍຍ້ອນພໍ່ແມ່ຢູ່ເຮືອນບໍ່ຈັກເນາະ ລະຂີ້ລັກອາຍພໍ່ແມ່ບໍ່ຈັກ. ມີລູກສາວຈັກຄົນຢູ່ເຮືອນນີ້? ສອງ. ສອງບໍ່? ຜູ້ໜຶ່ງເອົາຜົວແລ້ວບໍ່? ເອີ ຜູ້ໜຶ່ງເອົາ. ໂອ້ ຍັງແຕ່ຜູ້ນີ້. ເອົາຜູ້ນ້ອຍໆຜູ້ໜຶ່ງບໍ່ແມ່ນບໍ່? ຍັງ ອັນນັ້ນຍັງຢູ່. ອັນນັ້ນກໍແມ່ນບໍ່? ສອງ ເອີ ສອງເອື້ອຍນ້ອງ. ສອງເອື້ອຍນ້ອງ. ແມ່ນ. ຫາໃສວ່າເອື້ອຍ ຄັນມີເອື້ອຍເອົາຜົວອີກກໍເປັນສາມແລ້ວເນາະ. ຊິພາໄດ້ແລ້ວເປັນເອື້ອຍ. ຫາໃສວ່າຜູ້ເອົາຜົວບໍ່ມີ? ເອົາຜົວແລ້ວ ເອົາແລ້ວຫັ້ນນະ ເອົາແລ້ວ ເອື້ອຍຫັ້ນ. ໂອ້ ເອື້ອຍຜູ້ນີ້. ໂອ້ ກໍສະແດງວ່າສາມຄົນແມ່ນບໍ່? ລູກສາວມີສາມຄົນ ເອົາຜົວແລ້ວຜູ້ໜຶ່ງ ຍັງສອງ. ແມ່ນ. ຍັງສາມ ນັ້ນນ້ອຍອັນນີ້. ຍັງອີກຜູ້ນ້ອຍອີກ. ໂອ້ ໄດ້ແຕ່ຜູ້ຍິງບໍ່ ໄທເຈົ້າ? ຜູ້ຍິງໝົດ. ບໍ່ໄດ້ຜູ້ຊາຍເນາະ. ບໍ່ມີ. ເອົາແລ້ວ ວ່າກະຫຼຸບແລ້ວເວົ້າ. ເຮົາກໍບໍ່ຮູ້ຄືກັນ. ສົມພໍເນາະ ຈັກຊິລ້ຽງ ອັນແພງນ້ອງຜູ້ນີ້ເນາະ. ແມ່ນ. ແພງລູກສາວຜູ້ນີ້ໄວ້. ແມ່ນໆ. ອາໄສໃຫ້ເຂົາຢູ່ພີ້ບໍ່? ແມ່ນ. ບໍ່ໃຫ້ເຂົາເມືອເຮືອນຜົວບໍ່? ບໍ່ ອັນນັ້ນລາວເມືອເຮືອນລາວແລ້ວ. ຄັນສົມມຸດມີຜົວແລ້ວກໍໄດ້ເມືອເນາະ. ແມ່ນ. ໂອ້ ມີຜູ້ບ່າວມາລົມຢູ່ບໍ່? ບໍ່ມີ. ບໍ່ມີເນາະ. ໂອ້ ມີຜູ້ບ່າວມາລົມເດ້ພີ່ນ້ອງເອີຍເນາະ. ທີ່ວ່າຢູ່ຊົນນະບົດນີ້ສ່ວນຫຼາຍຈະມາລົມຢູ່ເຮືອນ ຢູ່ເຮືອນຢູ່ຊານເນາະ. ຕ້ອງເປັນຈັ່ງຊັ້ນເດ້ພີ່ນ້ອງເອີຍ ເພາະວ່າບ້ານນີ້ກໍບໍ່ຄ່ອຍມີສັນຍານ. ນີ້ແຫຼະ ອັນຄ່າດອງລູກສາວນີ້ກໍແພງຢູ່ບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນເນາະ ບໍ່ຮູ້ເວົ້າເນາະ. ແມ່ນ. ລູກສາວກົກເທົ່າໃດຄ່າດອງວະ ຂໍອະນຸຍາດຖາມແດ່. ຜູ້ກົກນະ ໄດ້ 30 ປາຍຫັ້ນແຫຼະ. ໂອ້ 30 ປາຍລ້ານບໍ່? ໂດຍ. ປາຍເທົ່າໃດລະບັດນີ້? ປາຍເຮົາກໍບໍ່ຮູ້ຄືກັນ ປາຍຫັ້ນນະ ວ່າໝົດແລ້ວເດ້. ໝົດແລ້ວ ໝົດແລ້ວເນາະ ເງິນຄ່າດອງລູກສາວເນາະ. ແມ່ນ. ຜູ້ກົກນະ ໝົດແບບແຈກຈ່າຍໝົດນັ້ນ ທົ່ວທີບທົ່ວແດນຫັ້ນນະ. ປະມານ 30 ປາຍລ້ານ. ເອົາ ໄລ່ງ່າຍໆ ປະມານ 50,000 ບາດພີ່ນ້ອງເນາະ. ໂດຍ. ປະມານ 50,000 ບາດ. ມີງົວມີຄວາຍບໍ່? ບໍ່ມີຫັ້ນແຫຼະ. ບໍ່ມີເນາະ. ໂດຍ. ໂອ້ ມີແຕ່ປົງຄ່າດອງລະແລ້ວ. ໂດຍ. ໂອ້ ສະບາຍເດ້ນັ້ນເນາະ. ແຕ່ງເມືອເລີຍ ເຮືອນຜົວເລີຍ. ໂດຍ. ໂອ້ ສະບາຍພີ່ນ້ອງເອີຍ ແຕ່ງເມືອເຮືອນຜົວແລ້ວກໍແລ້ວເນາະ. ຮີດຂອງເຜົ່າບຣູເຮົາ ສະແດງວ່າໃຜສ້າງຄອບຄົວແລ້ວຕ້ອງເອົາເມືອເຮືອນຜົວເນາະ. ແມ່ນ. ລູກສາວນີ້ກໍເຄີຍໄປເຄີຍມາຢູ່ບໍ່? ເຄີຍໄປໃນເມືອງ ເຄີຍໄປອີ່ຫຍັງຢູ່ບໍ່? ເຄີຍໄປຢູ່ ເຮືອນບຸນນະ. ເຮືອນບຸນລະໄປ? ແມ່ນ. ໂອ້ ໄປກັບໝູ່ກັບຄູ່ນັ້ນແຫຼະເນາະ. ແມ່ນແຫຼະ ໄປກັບໝູ່ກັບຄູ່ຫັ້ນແຫຼະ. ພໍ່ແມ່ກໍຄືຊິແພງແຮງເນາະ. ໂອ້ ບໍ່ໄດ້ແພງຫັ້ນແຫຼະ ເຈົ້າເຮັດແນວໃດມັນຢາກໄປຫັ້ນເດ້. ບໍ່ ຄືແພງແຮງນີ້ ຄວາມໝາຍກໍຄືຢູ່ແຕ່ເຮືອນ. ແມ່ນ ຄວາມໝາຍກໍແພງຢູ່. ບໍ່ໄດ້ໃຫ້ໄປເຮັດວຽກບໍ່? ບໍ່. ໄປຢູ່ບໍ່ ເຮັດວຽກທາງໄຮ່ທາງສວນ? ໄປຢູ່ ແບບອັນ ແບບໄປກັນເລັກລະນ້ອຍຫັ້ນແຫຼະ. ໄປນ້ອຍໆເນາະ. ແມ່ນ. ສ່ວນຫຼາຍໃຫ້ຂາຍເຄື່ອງຢູ່ເຮືອນ. ແມ່ນ. ສະແດງວ່າແພງລູກສາວເດ້ນີ້ ເບິ່ງນີ້ເນາະ. ນີ້ເພິ່ນກໍຍັງໜຸ່ມໆຢູ່ພີ່ນ້ອງເນາະ. ລູກສາວດຽວ ສ່ຳລູກສາວດຽວແລ້ວພີ່ນ້ອງເນາະ. ຜູ້ຈົບຜູ້ງາມເນາະ. ໄປລອຍແກ້ມນ້ອງ ໄປລອຍຢູ່. ອັນນີ້ແຫຼະ ອັນນີ້ຮ້ານ ອັນນີ້ເຮືອນພີ່ນ້ອງ. ຜູ້ຫວດເຂົ້າເພິ່ນຍັງຢູ່ພຸ້ນ. ນ້ອງສີຟ້າເອີຍ ເບິ່ງຫວດເຂົ້າເຈົ້ານີ້ ແມ່ນຫຍັງພີ້? ເອົາແລ້ວ ເບົາໃຈ. ບໍ່ ຍົວ ຍົວໄປກັນເທົ່າ ໄປເບິ່ງດູຫວດເຂົ້ານະ ມັນສຸກແລ້ວບໍ່? ຮະ? ເຮົາບໍ່ຢາກເບິ່ງ. ເຮົາບໍ່ຢາກເບິ່ງ. ມັນໄໝ້ໃນຫວດເຂົ້ານັ້ນເດ້. ໄປ ໃຫ້ແມ່ຂ້ອຍໄປ. ໃຫ້ແມ່ເຈົ້າໄປອີກບັດນີ້. ໂອ້ຍເນາະ ພີ່ນ້ອງ ຕ່າງກັນອີ່ຫຼີເນາະ. ປີນີ້ຕ່າງປີກາຍ ພີ່ນ້ອງ ມາປີກາຍນີ້ ໂອ້ຍ ເພິ່ນໃຫ້ຖ່າຍຮູບນຳ ໃຫ້ສຳພາດເນາະ ຄົບຊຸດເລີຍ. ມາປີນີ້ພັດປິດໜ້າປິດຕາ ພີ່ນ້ອງເອີຍ. ເປັນອັນ ເປັນສາວແລ້ວເດ້. ເປັນອັນຢາກອາຍເນາະ ດຽວນີ້ເນາະ. ບໍ່ແມ່ນເຫັນຄລິບຕົວເອງບໍ່ຈັກ ນັ້ນລະ. ເຫັນບໍ່? ເຫັນບໍ່? ອ້າຍມາຖ່າຍກໍເຫັນບໍ່? ເຫັນແລ້ວ. ເຫັນແລ້ວ. ເປັນໃດ ງາມຢູ່ບໍ່? ຮະ? ຂີ້ຮ້າຍ. ຂີ້ຮ້າຍ ຂີ້ຮ້າຍຢູ່ໃສ? ເຂົາເຈົ້າຄອມເມັນມາຫຼາຍໆວ່າງາມວ່າ ນ້ອງສີຟ້າເນາະນີ້. ໂອ້ ອາຍຄັກອາຍແນ່ ພີ່ນ້ອງເອີຍ ຜູ້ສາວລາວນີ້ເນາະ ສາວລາວບ້ານປ່ານີ້ ຜູ້ຈົບຜູ້ງາມ ແຕ່ວ່າຂີ້ອາຍເນາະ. ໄປ ໄປຊ່ວຍເຂົ້າໄປ. ບໍ່ຢາກໄປ. ບໍ່ຢາກໄປ ບໍ່ຢາກອອກ. ອັນລະຄືວ່າແນວນັ້ນລະບັດນີ້. ເຈົ້າບໍ່ຮ້ອນບໍ່ຢູ່ນີ້? ບໍ່. ບໍ່ຮ້ອນເນາະ. ຫຼັງຈາກສຳພາດນ້ອງສີຟ້າ ເພິ່ນບໍ່ຮູ້ເປັນຫຍັງເນາະ ມາຊຸມນີ້ເພິ່ນຂີ້ອາຍ ຂີ້ອາຍ ເລີຍພາທ່ານຜູ້ຊົມມາເບິ່ງທຳມະຊາດທາງດ້ານພີ້. ໂອ້ ແຖວນີ້ເຂົາເຈົ້າຈົກໜອງປາໄດ້ໜຶ່ງໜອງ ສອງໜອງ ສາມໜອງ ໂອ້ ຫຼາຍໆໜອງເລີຍພີ່ນ້ອງນີ້ ແຕ່ເປັນໜອງຂີ້ຫີນເນາະ. ນີ້ ເຈົ້າຊື້ປາມາປ່ອຍໃສ່ ໂອ້ ນີ້ ຕິດກັບຫ້ວຍເລີຍ ລ້ຽງປາໄວ້ກິນອີກ. ໂອ້ ເຂົາເຈົ້າກໍມີແນວຄິດດີຫຼາຍໆເນາະ. ໄປທາງນັ້ນກໍຈະເປັນແມ່ນ້ຳໄຫຼຜ່ານ ຖ້າໜ້າຝົນນີ້ກໍຕ້ອງໄດ້ຂ້າມຕົວນີ້ໄປ ໜ້າແລ້ງນີ້ກໍໄຄແນ່ ເຂົາເຈົ້າໄປປຸກເຮືອນຢູ່ຟາກນັ້ນພີ່ນ້ອງ. ແຕ່ວ່າໄຟນີ້ກໍໄປເຖິງໝົດ. ນີ້ ທາງຫຼັງເຮືອນຂອງນ້ອງສີຟ້ານີ້ແຫຼະ ອັນນີ້ເປັນເຮືອນນ້ອງສີຟ້າເນາະ ເປັນເຮືອນໄມ້ເນາະ ຫຼັງພໍດີຢູ່ພີ່ນ້ອງເອີຍ. ນີ້ ມີໄຟຟ້າເຂົ້າລຽບຮ້ອຍເນາະ. ນີ້ ໃນລະຫວ່າງເສັ້ນທາງການເດີນທາງນີ້ ເຮັດແນວໃດນ້ອງເພິ່ນກໍບໍ່ອອກມາພີ່ນ້ອງເອີຍ ວ່າຢາກມາຖ່າຍວິຖີຊີວິດຂອງນ້ອງສາວເພິ່ນໃຫ້ FC ໄດ້ຕິດຕາມຮັບຊົມ. ເອົ້າ ອັນນີ້ຄືໝູ່ບ້ານໃນຊົນນະບົດລາວພີ່ນ້ອງ ຄືບ້ານນ້ຳໂທນ ເມືອງເຊໂປນເນາະ. ນີ້ເປັນນ້ຳສ້າງລວມເນາະ ຂອງໂຄງການມາເຮັດໃຫ້ເນາະ ແລ້ວກະແຈກຈ່າຍໄປແຕ່ລະເຮືອນເນາະ ລວມເຖິງເຮືອນນ້ອງສີຟ້າພ້ອມ. ເອົ້າ ບໍ່ໄດ້ຖ່າຍລູກສາວ ກໍຖ່າຍແມ່ເຖົ້າບັດນີ້. ເອີ ແມ່ເຖົ້າແອນ. ເອີ ຖ່າຍແມ່ເຖົ້າແອນເນາະ ລູກສາວບໍ່ອອກມາແລ້ວກໍຖ່າຍແມ່ເຖົ້າແລ້ວ. ອ້າວ ລູກສາວຂີ້ອາຍພີ່ນ້ອງເອີຍ ຖ່າຍແມ່ເຖົ້າເອົາ. ເຂົາວ່າຢາກລົມລູກສາວໃຫ້ເຂົ້າທາງພໍ່ເຖົ້າແມ່ເຖົ້າ ເຂົາເຈົ້າວ່າ. ເອີ ຄັນພໍ່ເຖົ້າແມ່ເຖົ້າມັກແລ້ວແມ່ນວ່າລູກສາວກໍປະຕິເສດບໍ່ໄດ້ເພິ່ນວ່າ. ປົກກະຕິນີ້ລູກສາວບໍ່ເປັນຜູ້ຊ່ວຍນີ້ ເປັນຜູ້ເຮັດນີ້ ຫຼືວ່າ ເອີ ລູກສາວ. ເອີ ຄັນສົມມຸດຖ້າເຈົ້າບໍ່ຢູ່ນີ້ ມີແຕ່ລູກສາວແຫຼະເນາະ. ເອີ. ອັນນີ້ພໍ່ແມ່ຢູ່ລະອາຍເນາະ. ເອີ. ກໍເລີຍບໍ່ໄດ້ເຮັດເນາະ. ໂອ້ ນີ້ ລູກສາວເຈົ້າຈະຄືເຈົ້າເນາະ. ງາມໄດ້ແມ່ເນາະ ເບິ່ງຊ້າງໃຫ້ເບິ່ງຫາງ ເບິ່ງນາງໃຫ້ເບິ່ງແມ່ ເພິ່ນວ່າ. ນີ້ສາວສີຟ້າ ອັນນີ້ເປັນເຂົ້າຫຍັງ ເຂົ້າໄຮ່ບໍ່? ເຂົ້າໄຮ່. ໂອ້ ໂດຍສະໄລ. ເອີ ໂດຍສະໄລ. ໂດຍສະໄລ ຕຳມາບໍ່? ກໍສະລໍບໍ່? ກໍບໍ່? ເອີ ກໍສະລໍຊີ. ໂອ້ ໂອ້ ໂຮງສີແລ້ວ. ເອີ. ບໍ່ໄດ້ຕຳແລ້ວ. ບໍ່. ໂອ້ ນ້ອງສີຟ້ານີ້ກໍເຄີຍຕຳເຂົ້າບໍ່? ບໍ່. ບໍ່ເຄີຍເລີຍ. ເອີ. ໂອ້ ຕັ້ງແຕ່ເກີດມາແລ້ວບໍ່ເຄີຍເລີຍ. ເອີ ບໍ່ເຄີຍ ໂຮງສີເລີຍ. ໂອ້ ສະແດງວ່າລາວເກີດມາໃນຍຸກທີ່ວ່າມີໂຮງສີແລ້ວ. ພັດທະນາແລ້ວເນາະ. ຈະເລີນແລ້ວ. ລູກສາວອີ່ແມ່ນີ້ເຮັດອີ່ຫຍັງເປັນແດ່? ລູກສາວແມ່ນີ້ເຮັດຫຍັງແດ່? ໜຶ້ງເຂົ້າ ເປົ່າໄຟ ເຮັດກິນເປັນບໍ່? ເຮັດ ຕະຈາ. ຕະຈາ ເຮົາມາດັງຕະຈາ. ໂອ້ ບໍ່ຮູ້ເຮັດເນາະ. ເອີ. ໂອ້ ດັງຕະ ຈາ ຕະດັງຕະຈາ ຕະດັງຕະຈາໄດ້ເພິ່ນວ່າເນາະ. ໂອ້ ລູກສາວ ດັງບິຄອຍດອຍແນ່. ເອີ ດັງແຕ່ຄອຍໂດຍນີ້. ເອີ ເອົາຣຳແມ່ຕະເບິ່ນ. ໂອ້ ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟລະໄດ້ເນາະ. ເອີ ເຮັດຢູ່ເຮັດກິນລະບໍ່ເປັນເພິ່ນວ່າ. ຕັກນ້ຳ. ເອີ ໄປເຢັດດອກໄປເຢັດເດີລະເປັນເນາະ. ເອີ ເອີ ໄປຕັກນ້ຳຕັກໃນໄດ້ພີ່ນ້ອງເນາະ. ເອີ ຫົດພອກຫົດຜັກໄດ້ເນາະ. ເອີ ສະດວກສະບາຍພີ່ນ້ອງ ນີ້ຫ້ອງນ້ຳກໍມີແລ້ວ ເຮືອນນ້ອງສີຟ້ານີ້ ສະບາຍບັດນີ້. ສະບາຍ. ແຕ່ລະມື້ນີ້ ອາຫານການກິນນີ້ ໄດ້ອີ່ຫຍັງກິນແລງ ແຕ່ລະມື້ ໄປຫາກິນຢູ່ໃສ? ມັນບໍ່ໄດ້ພາກິນເລີຍ. ບໍ່? ເອົາ ໜຶ້ງເຂົ້າແລ້ວນີ້ ຄ່ອຍໂດຍແລ້ວນີ້ ຄ່ອຍໂດຍນີ້ເຕີບ. ໂອ້ ອັນຕະບຸນຊ່ວຍຈາເດ້. ໂອ້ ມີແຕ່ກິນເຂົ້າລ້າໆນີ້ ກິນເຂົ້າລ້າໆເດ້. ມີໜ່ວຍນ້ອງຊະນີ້ມີແລ້ວ. ໂອ້ ນ້ອງຊະໃຫ້ເຈົ້າບໍ່ນັ້ນ? ຄັນວ່າ ກິນຢູ່ເອົາ. ໂອ້ ຊື້ປາມາປ່ອຍ. ເອີ. ຢາກກິນຊິເອົາມອງລົງໄປຈຸ່ມ. ເອົາມອງ ເອີ. ປາອີ່ຫຍັງຢູ່ລຸ່ມນັ້ນ? ປາ ເຊຍເລີ ເຊຍຕຸກປາໄຫຼກະເຊຍເກຍ ເຊຍກະຈາງເກຍ. ເອີ ເຊຍ ເຊຍປາໃນ ເຊຍປາປາກ. ເອີ ສະພະພິເພິ່ນວ່າ. ເອີ ມີປາປາກ ມີປາໃນ ປານິນ ປາອີ່ຫຍັງເນາະ. ເອີ. ຢາກກິນຈະ ປາກິນແລ້ວ ປາຫຍັງ. ໂອ້ ໄດ້ແລ້ວ ຂອບໃຈແມ່ເຖົ້າ. ລູກສາວເຈົ້າບໍ່ອອກມາ ຄັນລູກສາວເຈົ້າອອກມານີ້ ເອີ ຂ້ອຍຢາກກິນຢູ່ເດ້ເນາະ ຊິຊື້ເອົາດອກວ່າ. ແຕ່ວ່າລູກສາວເຈົ້າຂີ້ອາຍ ມື້ນີ້ບໍ່ອອກມາເລີຍເນາະ. ໂອ້ ອັນຢ້ານນະ. ຢ້ານບໍ່? ໂອ້. ຢ້ານຫຍັງ? ມື້ນັ້ນຂ້ອຍມາກໍຖ່າຍຢູ່ ມື້ນັ້ນຂ້ອຍກໍມາຖ່າຍເປັນຊົ່ວໂມງ ຂ້ອຍຈັ່ງໄປ. ໂອ້ ສົງໄສອາຍຄົນຫຼາຍເນາະ. ເອີ ນ້ອງສີຟ້າ ພີ່ນ້ອງເອີຍ ຍັງໂສດຢູ່ເນາະ. ເອີ. ຈັກປີລະ? ຈັກປີລະ? 14 ປີ. 14 ເນາະ. ເອີ. ໂອ້ ສົມພໍແຫຼະ ຫາກະ 14 ປີ ພີ່ນ້ອງເອີຍ ຫາກະໃຫຍ່ນີ້ ຄັນຊິວ່າແລ້ວກະເນາະ. ເອີ. ເອີ ອ້າວ ຂອບໃຈເດີແມ່ເຖົ້າເດີ. ເອີ ອ້າວ ຮ້ອງແມ່ເຖົ້າແລ້ວໄດ້ ມີລູກສາວງາມໄດ໋. ອ້າວ ຫຼັງຈາກທີ່ໄປເບິ່ງອັນແມ່ນ້ອງສາວເພິ່ນເນາະ ນ້ອງສີດາ ບໍ່ແມ່ນ ບໍ່ແມ່ນ ນ້ອງສີຟ້າ ເພິ່ນຊ່ວຍເຂົ້າ ເພິ່ນຂີ້ອາຍ. ເປັນຫຍັງມາເທື່ອນີ້ຄືຂີ້ອາຍ ຄືອາຍອ້າຍຊັ້ນນະ? ຮະ ເປັນຫຍັງ? ເອົ້າ ສັນຍາກັນແລ້ວເດ້ ວ່າຊິບໍ່ປິດໜ້າ. ເປັນຫຍັງຄືອາຍ? ເຫັນຕົວເອງບໍ່? ອາຍກ້ອງ. ໂອ້ ອາຍກ້ອງ ຫຼືອາຍອ້າຍ? ອາຍກ້ອງເນາະ. ອ້າຍບໍ່ໄດ້ອາຍຕິ? ບໍ່ໄດ້ອາຍ. ຂອບໃຈເດີ ທີ່ໃຫ້ອ້າຍມາຖ່າຍເດີ. ມື້ຂາກັບມາອ້າຍແວ່ອີກເດີ. ເອົາມືລົງກ່ອນ ເອົາມືລົງໃຫ້ມັນໜຶ່ງ. ເອີ ຂາກັບມາອ້າຍແວ່ເດີ. ອີ່ຫຼີເດ້ ແວ່ກິນເຂົ້ານຳເດີ. ປາຫຼາຍຢູ່ບໍ່ຢູ່ໜອງນະ? ຫຼາຍ ຫຼາຍບໍ່? ໃຜລົງເອົາ? ພໍ່ບໍ່? ຂາມາອ້າຍຊິລົງເອົາໃຫ້ເດີ. ເຈົ້າປີ້ງປາເປັນຢູ່ບໍ່? ເປັນ. ເປັນເນາະ. ເອີ ປາໃຫຍ່ບໍ່? ສ່ຳໃດປານະ? ໂຕສ່ຳໃດ? ຮະ? ບໍ່ຮູ້ຄືກັນ. ເອົາບາຍບາຍໃສ່ກ້ອງອັນນີ້ ບາຍບາຍຈັກບາດ ບາຍບາຍ. ເອີ ເຮີ້ຍ ອາຍແທ້ເນາະ ຜູ້ສາວນີ້ເນາະ.